ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ກໍມາພົບພໍ້ກັບຊ່ອງສາວຕຸກ Channel ອີກຄືເກົ່າເດີ. ມາມື້ນີ້ກໍຄືເກົ່າຄືເດີມເດີພີ່ນ້ອງ ຢູ່ທີ່ຫ້ອງເກັບຂອງເນາະພີ່ນ້ອງເນາະ. ແລະມື້ນີ້ກໍຈະພາກັນລົງໄປເຮືອນແມ່ຫອມເນາະພີ່ນ້ອງເນາະ ເພາະວ່າມື້ນີ້ນະເປັນມື້ອອກໃໝ່ 3 ຄ່ຳເນາະພີ່ນ້ອງເນາະ. ເດືອນ 3 ອອກໃໝ່ 3 ຄ່ຳເນາະພີ່ນ້ອງເນາະ. ຈະພາກັນລົງໄປຕຽມພະຄົງພະເຂົ້າ ເພື່ອຈະເອົາຂຶ້ນເລົ້າເນາະພີ່ນ້ອງເນາະ. ແບບວ່າຄ້າຍໆແບບວ່າເອີ້ນຂວັນເຂົ້າຂວັນນ້ຳເນາະພີ່ນ້ອງເນາະ ຈະເປັນປະມານນີ້ເນາະພີ່ນ້ອງ. ແລ້ວຢູ່ທາງຝັ່ງໄທເດ້ພີ່ນ້ອງ ມີປະເພນີແບບນີ້ຫຼືບໍ່ເນາະພີ່ນ້ອງເນາະ? ເດືອນ 3 ອອກໃໝ່ 3 ຄ່ຳເນາະພີ່ນ້ອງ. ພີ່ນ້ອງຝັ່ງໄທມີປະເພນີແບບໃດເນາະພີ່ນ້ອງເນາະ ກໍຊ່ວຍເມັ້ນມາເວົ້າຈານຳສາວຕຸກແດ່ເດີ. ມາພີ່ນ້ອງ ມາມື້ນີ້ສາວຕຸກກໍມີເລື່ອງລາວດີໆ ກ່ຽວກັບຄອບຄົວສີວິໄລເນາະພີ່ນ້ອງເນາະ. ຄືມື້ຄືນນີ້ສາວຕຸກເອງກໍໄດ້ເບິ່ງໄລຟ໌ສົດຂອງທາງເຟສຂອງພໍ່ຄູສີວິໄລເນາະພີ່ນ້ອງ. ຄືທາງຄອບຄົວສີວິໄລກໍພາກັນໄປຮ້ອງເພງຢູ່ທີ່ບຸນຄູນລານ ບ້ານໜອງແສງທຸ່ງ ອຳເພີໂພນທອງເນາະພີ່ນ້ອງເນາະ. ເຊິ່ງເປັນພາບບັນຍາກາດທີ່ມ່ວນຊື່ນເນາະພີ່ນ້ອງເນາະ. ແລ້ວມື້ຄືນນີ້ກໍຄືເຫັນທາງພໍ່ຄູສີວິໄລນະ ເພິ່ນຂຶ້ນໄປຮ້ອງເພງເນາະພີ່ນ້ອງເນາະ. ສາວຕຸກກະຟັງ ແລ້ວກະທາງພໍ່ຄູກໍຮ້ອງເພງກະມ່ວນພີ່ນ້ອງ ທັງມ່ວນທັງຊຶ້ງເນາະພີ່ນ້ອງເນາະ. ຄືວ່າແຫຼະພີ່ນ້ອງ ທາງພໍ່ຄູເພິ່ນກະເປັນເຖິງຄູເພງເນາະພີ່ນ້ອງເນາະ ເປັນເຖິງຄູເພງ ແລະໃນອະດີດເພິ່ນກໍເປັນນັກຮ້ອງທີ່ຂ້ອນດັງ ຂ້ອນຂ້າງມີຊື່ສຽງເນາະພີ່ນ້ອງເນາະ. ການຮ້ອງລຳທຳເພງຂອງເພິ່ນກໍເປັນມືອາຊີບຄົນໜຶ່ງເລີຍເນາະພີ່ນ້ອງເນາະ. ເຊິ່ງມື້ຄືນນີ້ກະແຕ່ລະຄົນກໍຄືອອກມາຮ້ອງເພງ ແລະອອກມາທຳໜ້າທີ່ຂອງເຈົ້າຂອງຢ່າງເຕັມທີ່ເນາະພີ່ນ້ອງ. ມີທາງ FC ແຟນຄລັບນະ ນັ່ງຢູ່ໜ້າຮ້ານເນາະພີ່ນ້ອງເນາະ ຟັງນ້ອງໆ ແລະຟັງຄອບຄົວສີວິໄລຮ້ອງເພງເນາະພີ່ນ້ອງເນາະ. ແລະມື້ນີ້ພີ່ນ້ອງເປັນມື້ທີ່ສຳຄັນຂອງຄອບຄົວສີວິໄລ ແລະຄອບຄົວຂອງແມ່ຮັນນີເນາະພີ່ນ້ອງເນາະ. ມື້ນີ້ວັນທີ 21 ມົກກະລາຄົມເນາະພີ່ນ້ອງ ເປັນມື້ບວງສວງສານຂອງແມ່ຮັນນີເນາະພີ່ນ້ອງເນາະ. ເຊິ່ງສາວຕຸກນະ ແບບວ່າຮູ້ຂ່າວນີ້ກໍຮູ້ສຶກດີເດ້ພີ່ນ້ອງ ຮູ້ສຶກດີທີ່ທາງພໍ່ຄູນະບໍ່ລືມໄລເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວສາວຕຸກຈະພາພໍ່ແມ່ພີ່ນ້ອງໄປອ່ານທີ່ທາງພໍ່ຄູເພິ່ນໄດ້ໂພສລົງເນາະພີ່ນ້ອງເນາະ. ນີ້ພີ່ນ້ອງ ອັນນີ້ເພິ່ນໂພສລົງມື້ວານນີ້ເນາະພີ່ນ້ອງເນາະ. ວັນທີ 21 ເດືອນ 1 2569 ບ້ານສີວິໄລ ທຳພິທີບວງສວງທີ່ສານແມ່ຮັນນີ ສີອີສານ ບ້ານເມີຍ ຕຳບົນດົງລີງ ອຳເພີກົມລາໄສ ເວລາ 10 ໂມງ 30 ເປັນຕົ້ນໄປ ພ້ອມຊົມມິນິຄອນເສີດບ້ານສີວິໄລ ລານໜ້າສານ ນຳໂດຍພໍ່ດາວບ້ານດອນ, ພໍ່ພູສີວິໄລ, ອາຈານໂນຊານົນ, ທິດາລາວ, ນ້ອງໄອສ໌, ພີ່ເຄ ປາດຖະໜາ ແລະ ແມ່ຈຽບ ສີວິໄລເນາະພີ່ນ້ອງເນາະ. ພີ່ນ້ອງ ມື້ນີ້ເຮົາກະມາຄອຍຊົມ ມາຄອຍຕິດຕາມງານບວງສວງສານຂອງແມ່ຮັນນີໄປນຳກັນເນາະພີ່ນ້ອງເນາະ. ເຊິ່ງສາວຕຸກເຊື່ອໄດ້ເລີຍວ່າທາງພໍ່ຄູ ແລະ ຄອບຄົວສີວິໄລ ແລະ ນ້ອງທິດາລາວກະແບບວ່າຈະທຳອອກມາຢ່າງເຕັມທີ່ເນາະພີ່ນ້ອງເນາະ. ຄືແບບວ່າເປັນການດີ ແລະ ເປັນສິ່ງທີ່ດີໆເນາະພີ່ນ້ອງເນາະ, ເປັນສິ່ງທີ່ດີທີ່ສຸດຕໍ່ຄອບຄົວສີວິໄລ ແລະ ຄອບຄົວຂອງແມ່ຮັນນີເນາະພີ່ນ້ອງເນາະ. ເພາະວ່າທາງພໍ່ຄູເອງເພິ່ນກະໄດ້ຮັບສິ່ງດີໆ ແລະ ໄດ້ຮັບສິ່ງທີ່ລ້ຳຄ່າທີ່ສຸດຂອງຄອບຄົວຂອງແມ່ຮັນນີ ນັ້ນກະຄືເພງຂອງແມ່ຮັນນີເນາະພີ່ນ້ອງເນາະ. ຄືທາງພໍ່ດາວບ້ານດອນເພິ່ນກະໄດ້ມອບເພງເພງນີ້ນະໃຫ້ກັບນ້ອງທິດາລາວ ແລະ ຄອບຄົວສີວິໄລເປັນຄົນສືບຕໍ່ເພງຂອງແມ່ຮັນນີເນາະພີ່ນ້ອງເນາະ. ເພາະວ່າເພງຂອງແມ່ຮັນນີແຕ່ລະເພງກໍມີແຕ່ເພງທີ່ໂດ່ງໆດັງໆເນາະພີ່ນ້ອງເນາະ, ເປັນເພງທີ່ມ່ວນ. ຂະໜາດນ້ອງຮ້ອງເພງ ຮ້ອງອອກມາແຄ່ບໍ່ກີ່ເພງພີ່ນ້ອງ ມີແຕ່ເພງທີ່ມ່ວນໆເພາະໆທັງນັ້ນເນາະພີ່ນ້ອງ. ສາວຕຸກຟັງແລ້ວ ສາວຕຸກຍັງຮູ້ສຶກມ່ວນເລີຍເນາະພີ່ນ້ອງເນາະ. ຢ່າງເຊັ່ນເພງສົງຄາມກັບຄວາມລັກ ແລ້ວກະເພງທີ່ທາງພໍ່ຄູເພິ່ນໄດ້ປ່ອຍອອກມາໃໝ່ລ່າສຸດເນາະພີ່ນ້ອງ ຄືເພງສົງຄາມກັບຄວາມລັກ ແລ້ວກໍເພງເຂົາໄມ່ມາໜ້າໄມ່ບານເນາະພີ່ນ້ອງເນາະ. ເຊິ່ງເປັນເພງທີ່ໄປທຳນອງທີ່ມ່ວນໆເນາະພີ່ນ້ອງເນາະ. ຟັງແລ້ວ ແລ້ວກໍເປັນອີກເພງໜຶ່ງທີ່ມີຄຸນນະພາບ ແລະ ເປັນອີກເພງໜຶ່ງທີ່ມ່ວນເນາະພີ່ນ້ອງເນາະ. ຄືທາງພໍ່ດາວບ້ານດອນເພິ່ນກະ ມີຄວາມຮັກ ແລະ ມີຄວາມເອັນດູຕໍ່ຄອບຄົວສີວິໄລເນາະພີ່ນ້ອງເນາະ. ເພິ່ນຮັກ ແລະ ເອັນດູນ້ອງທິດາລາວສີວິໄລພີ່ນ້ອງ ເພິ່ນໄດ້ເລີຍມອບສິ່ງທີ່ລ້ຳຄ່າທີ່ສຸດໃນຄອບຄົວນະ ເພື່ອໃຫ້ທາງນ້ອງທິດາລາວນະມາສານຕໍ່ ເພື່ອຈະບໍ່ໃຫ້ເພງເພງນີ້ນະຫາຍໄປເນາະພີ່ນ້ອງເນາະ. ເປັນສິ່ງທີ່ດີທີ່ສຸດພີ່ນ້ອງ ທີ່ທາງພໍ່ຄູ ແລະ ທາງຄອບຄົວສີວິໄລນະ ກັບໄປບວງສວງ ກັບໄປບວງສວງໃຫ້ສານ ຫຼື ເພງຂອງແມ່ຮັນນີເນາະພີ່ນ້ອງເນາະ. ເປັນສິ່ງທີ່ດີໆເນາະພີ່ນ້ອງ ເພາະວ່າເຮົາເຄົາລົບ ເຮົານັບຖືສິ່ງໃດ ເຮົາກໍຄວນຈະບູຊາ ແລະ ໄປບວງສວງເພິ່ນເນາະພີ່ນ້ອງເນາະ ເພື່ອຈະ ບໍ່ແນ່ເດ້ພີ່ນ້ອງ ເຮົາໄປທຳສິ່ງນີ້ ທາງແມ່ຮັນນີເພິ່ນອາດຈະຊ່ວຍໃຫ້ຄອບຄົວສີວິໄລ ແລະ ເພງຂອງນ້ອງທິດາລາວ ຫຼື ເພງຂອງແມ່ຮັນນີທີ່ນ້ອງທິດາລາວເປັນຄົນສື່ສານຕໍ່ ເປັນຄົນສານຕໍ່ນະພີ່ນ້ອງ ຈະເຮັດໃຫ້ເພງຂອງນ້ອງແຕ່ລະເພງນະ ອອກມາດັງໆ ປັງໆ ກໍເປັນໄປໄດ້ເນາະພີ່ນ້ອງເນາະ. ເພາະວ່າສາວຕຸກເອງກໍເປັນຄົນໜຶ່ງເດ້ພີ່ນ້ອງທີ່ເຊື່ອທາງນີ້ເນາະພີ່ນ້ອງເນາະ. ເຮົາຮັກສິ່ງໃດ ເຮົາບູຊາສິ່ງໃດ ເຮົາຄວນຈະເຄົາລົບນັບຖື ແລະ ເຮົາໄດ້ສິ່ງໃດຂອງເພິ່ນມາ ເຮົາກໍຄວນຈະລະລຶກເຖິງເພິ່ນຢູ່ສະເໝີເນາະພີ່ນ້ອງເນາະ. ມັນຈະຊ່ວຍໃຫ້ຊີວິດຄອບຄົວ ແລະ ມັນຈະຊ່ວຍໃຫ້ທຸລະກິດ ຫຼື ສິ່ງທີ່ເຮົາຄິດຝັນຢູ່ໃນຕອນນີ້ນະ ມັນຈະຊ່ວຍໃຫ້ຊີວິດຂອງເຮົານັ້ນລາບລື່ນ ແລະ ມັນຈະຊ່ວຍໃຫ້ທຸລະກິດຂອງເຮົາທີ່ເຮົາເຮັດຢູ່ໃນຕອນນີ້ນັ້ນລາບລື່ນເນາະພີ່ນ້ອງເນາະ ເພາະວ່າເຮົາຮັກ ແລະ ບູຊາໃນສິ່ງທີ່ເຮົາໄດ້ມາເນາະພີ່ນ້ອງເນາະ. ຄືຈັ່ງເຊັ່ນເພງຂອງແມ່ຮັນນີ ສີອີສານນີ້ກໍເປັນເພງເພງໜຶ່ງພີ່ນ້ອງທີ່ຄ່ອນຂ້າງໂດ່ງດັງໃນອະດີດເນາະພີ່ນ້ອງເນາະ. ສາວຕຸກເອງກໍແຕ່ກ່ອນກໍບໍ່ເຄີຍຟັງເດ້ພີ່ນ້ອງ ເພາະວ່າສາວຕຸກກໍແບບວ່າບໍ່ເຄີຍ ກໍແບບວ່າບໍ່ເຄີຍຟັງເລີຍແຫຼະພີ່ນ້ອງ. ສາວຕຸກກໍເພິ່ງຈະມາຮູ້ຈັກຈາກທີ່ທາງພໍ່ຄູສີວິໄລເພິ່ນໄປຫາທາງພໍ່ດາວບ້ານດອນເນາະ ແລ້ວທາງພໍ່ດາວບ້ານດອນກໍໄດ້ມອບເພງເພງນີ້ໃຫ້ກັບນ້ອງທິດາລາວເປັນຄົນສານຕໍ່ເນາະພີ່ນ້ອງ. ຊຶ່ງແຕ່ລະເພງທີ່ສາວຕຸກໄດ້ຟັງເປັນເພງທີ່ມ່ວນ ແລະ ເປັນເພງທີ່ຄ່ອນຂ້າງມີຄຸນນະພາບເນາະພີ່ນ້ອງເນາະ. ແບບວ່າສາວຕຸກເອງກໍຢາກໃຫ້ນ້ອງທິດາລາວນະ ສື່ສານເພງນີ້ ແລະ ໄດ້ຮັບ ແລະ ສາວຕຸກເອງກໍຢາກຂໍໃຫ້ນ້ອງທິດາລາວນະ ຮັບເພງຂອງແມ່ຮັນນີມາແລ້ວ ກໍຢາກຂໍໃຫ້ນ້ອງນະ ທຳອອກມາຢ່າງໃຫ້ດີທີ່ສຸດເນາະພີ່ນ້ອງເນາະ. ຄືຕອນນີ້ນ້ອງທຳດີທີ່ສຸດແລ້ວພີ່ນ້ອງ ຮ້ອງເພງອອກມາແຕ່ລະເພງ ສື່ສານອາລົມອອກມາໄດ້ດີເນາະພີ່ນ້ອງເນາະ ຮ້ອງທັງມ່ວນ ແລະ ໄພເລາະ ບໍ່ຕ່າງຫຍັງກັບແມ່ຮັນນີເນາະພີ່ນ້ອງເນາະ. ແບບວ່າຟັງແລ້ວລະກະມ່ວນ ເພາະທຸກເພງເລີຍເນາະພີ່ນ້ອງເນາະ. ພີ່ນ້ອງ ມື້ນີ້ສາວຕຸກເອງກະມາເວົ້າມາຈາກັນກັບພໍ່ແມ່ພີ່ນ້ອງກ່ຽວກັບຄອບຄົວສີວິໄລເນາະພີ່ນ້ອງເນາະ ເພາະວ່າມື້ນີ້ເປັນມື້ທີ່ສຳຄັນຂອງຄອບຄົວສີວິໄລ ແລະ ຄອບຄົວຂອງແມ່ຮັນນີເນາະພີ່ນ້ອງເນາະ ນັ້ນກໍຄືງານບວງສວງສານຂອງແມ່ຮັນນີເນາະພີ່ນ້ອງເນາະ. ເຮົາກະມາຄອຍຊົມມາຄອຍຕິດຕາມກັນໄປພີ່ນ້ອງ ວ່າບັນຍາກາດຂອງງານບວງສວງສານຂອງແມ່ຮັນນີຈະເປັນຈັ່ງໃດເນາະພີ່ນ້ອງເນາະ. ເຮົາກະມາຄອຍຊົມມາຄອຍຕິດຕາມໄປນຳກັນເດີ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຕຸກເອງກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ.